ຕອນນີ້ຢູ່ກັບຊ່ອງນ້ອຍເດີ Channel ເນາະ. ຫຼັງຈາກທີ່ວ່າຄລິບທຳອິດເຮົາກະໄດ້ປ່ອຍໄປດົນໆໆ ແລ້ວຕອນນີ້ເຮົາກະມີຄລິບທີສອງຈັກເທື່ອເນາະ. ກະມື້ນີ້ກະມາກັບຊຸດນັກສຶກສາແບບໃສໆແບ້ວໆເນາະ. ຄືມື້ນີ້ຫັ້ນຢູ່ອັນພາກວິຊາການທ່ອງທ່ຽວການໂຮງແຮມເນາະ ເຂົາເຈົ້າມີອັນການຈັດງານແບບຕະຫຼາດນັດຂອງນັກສຶກສາ ແລ້ວນ້ອຍເອງກະໄດ້ຮຽນຢູ່ນີ້ ແລ້ວກະຄິດວ່າແບບວ່າຢາກຈະພາທຸກຄົນໄປເບິ່ງວ່າຢູ່ໃນອັນຕະຫຼາດນັດນີ້ນະ ມັນຊິມີອີ່ຫຍັງໜ້າສົນໃຈອີ່ຫຍັງບໍ່. ໂອເຄ ເຮົາຈະພາເຂົ້າໄປເບິ່ງ. ຈາກຍ່າງເຂົ້າມາເນາະ ຢູ່ເບື້ອງນີ້ຫັ້ນກະຈະເປັນອັນຂອງພາກວິຊາການໂຮງແຮມ ແລ້ວສ່ວນຫຼາຍມັນກະຈະເນັ້ນເປັນອາຫານ ແລ້ວອີກຢູ່ເບື້ອງນັ້ນຫັ້ນກະຈະແມ່ນອັນ ແມ່ນພາກວິຊາການທ່ອງທ່ຽວ ສ່ວນຫຼາຍຈະແມ່ນເນັ້ນເປັນຂອງທີ່ລະລຶກ ຫຼືວ່າແບບເຄື່ອງໃຊ້ອີ່ຫຍັງທີ່ວ່ານັກຮຽນເປັນຄົນປະດິດອີ່ຫຍັງ ຫຼືວ່າເອົາມາວາງຂາຍຈັ່ງຊີ້ນະ. ເຂົາກະບໍ່ເບິ່ງ ເຂົາກະບໍ່ເບິ່ງອີກແລ້ວເທື່ອ. ຮ້ານຕໍ່ມາຈະເປັນຮ້ານເປັນພວກເຂົ້າລາດໜ້າ ເປັນພວກອາຫານອີ່ຫຍັງ. ລາດໜ້າປາກແຕກ ລາດໜ້າປາກແຕກ. ນີ້ຮ້ານໜຶ່ງທີ່ນ້ອຍແບບວ່າຢາກແນະນຳເລີຍ ກະຄືຮ້ານນີ້ ຮ້ານຫວານຈວດ ເພິ່ນວ່າເດ້. ເບິ່ງຟັງແຕ່ຊື່ກະແບບວ່າໂຄດເຕະຕາ. ໄດ້ບໍ່ ໄດ້ບໍ່. ເຂົາເຈົ້າຈື່ໜ້າແລ້ວ ເຂົາເຈົ້າມາຂາຍປະຈຳ. ຮ້ານນີ້ແຊບ ແຊບແທ້ ແຕ່ວ່າເຂົາເຈົ້າຈະແບບວ່າເອົາກ້ວຍໄປປີ້ງ ແລ້ວກະມີນ້ຳມັນຫັ້ນແຫຼະ ເອົາມາລາດ ແຕ່ວ່າແຊບ. ມີໄດ້ຊີມມາບໍ່ເຊື່ອ. ລາວຈື່ໜ້າຂ້ອຍແລ້ວ ຂ້ອຍຂາຍປະຈຳ ກິນຊຸມື້. ນ້ອຍໆ ຊີມ ຊີມ ບໍ່ແມ່ນກິນ. ຮູ້ສຶກວ່າຮ້ານນີ້ມີແຕ່ອາຫານ ອາຫານທ້ອງບໍ່ພໍ ອາຫານຕາກະຫຼາຍເດ້. ຄົນຂາຍນີ້ກະບໍ່ທຳມະດາ. ແຊບ. ແຊບເດ້. ເອີ ຂ້ອຍຢາກກິນ. ເອີ. ອຸ້ຍ ເຮົາວ່າມາມື້ໃດຊິໄດ້ກິນປີ້ງເຂົ້າ ບໍ່ໄດ້ກິນຈັກເທື່ອ. ເຂົ້າ ມີເຂົ້າກິນແຕ່ຕອນເຊົ້າ. ສາລີ ສາລີກະແຊບ. ເຈົ້າຊື້ສາລີນີ້ແມ່ຈະ ເມນູຕໍ່ໄປເອົາສາລີ. ໂອ້ຍ ເຮົາໃຈອ່ອນ ເຮົາເຫັນແມ່ຄ້າງາມ. ຊື້ໃຫ້ຂ້ອຍກິນ. ອີກແລ້ວ ຊີມອີກແລ້ວ. ແຕ່ຊີມເຮົາບໍ່ຕ້ອງຊື້ແຫຼະ ເພາະວ່າເຮົາຄິດວ່າມັນຕ້ອງແຊບ. ແລ້ວ ຢ່າຕັກຫຼາຍ ຢ່າຕັກຫຼາຍ ມັນເປືອງ. ມາສອງຄົນສາມຈອກ. ບໍ່ ມັນແຊບຢູ່ ກິນມື້ນັ້ນ ແຊບຢູ່ ກິນມື້ນັ້ນ. ເອີ ເປັນຕາແຊບເດ້. ຂ້ອຍຊື້ແລ້ວກິນໄດ້. ເອີ ເອີ ຊື້ໂລດແຫຼະ ເງິນກະເງິນເຈົ້າ. ເອົາສອງ ສອງເລີຍເນາະ. ຈອກດຽວ. ຈອກດຽວ ບໍ່ມີຄົນຖື ບໍ່ມີຄົນຖື. ຈອກໃຫຍ່ເດ້. ອຸ້ຍ ໂຕນີ້ແຮງແຊບ ຫອມ. ເຫັນ. ເຈົ້າບໍ່ມີຊິມຟຣີເນາະ ຮ້ານນີ້ ບໍ່ມີຊິມຟຣີ. ຮ້ານນີ້ບໍ່ມີຊິມຟຣີ. ເອົ້າ ເຈົ້າຊື້ແກ້ວມື້ວານຮ້ານນີ້. ເອີ ມື້ວານນີ້ຂ້ອຍຍ່າງມາຖາມເຂົາເຈົ້າວ່າມັນມີຊິມບໍ່ ແລ້ວເຂົາເຈົ້າໃຫ້ຊິມ ແລ້ວຂ້ອຍກະຊື້. ເອົາບໍ່ຫຍັງເນາະ. ເອົາ ຖ່າຍແລ້ວບໍ່? ຂ້ອຍຖ່າຍຢູ່ແຕ່ດົນ. ຮ້ານຕໍ່ມາກະເປັນຮ້ານອາຫານ ພັດຕາຄານສວນແຊບ. ຮ້ານນີ້ກະແຊບອີ່ຫຼີ ມື້ວານນີ້ມາລອງຊິມກ້ຽວເບິ່ງແລ້ວ ກະແຊບ. ຮ້ານຕໍ່ມາ ວ່າຊັ້ນ ຖ່າຍແຕ່ດົນ ຮ້ານຕໍ່ມາ. ເອົ້າ ແລ້ວກະຮ້ານຕໍ່ມາຫັ້ນກະ ອັນດຽວກັນ ອັນດຽວກັນກະຫັ້ນແຫຼະ. ເອີ ເຂົາເຈົ້າກະຂາຍຕຳ. ອັນນີ້ກະເບິດໄປແລ້ວ ກະພວກຂອງກິນເນາະ. ບາດນີ້ເຮົາຊິພາໄປເບື້ອງພາກທ່ອງທ່ຽວ ທ່ຽວ ມີອີ່ຫຍັງເດັດໆ. ໄປໆໆ ໄປໆ ເຂົາເຈົ້າຊິເບື່ອໜ້າເຮົາແລ້ວ ເຮົາມາດູລະ. ເຮົາກະຍ່າງອ້ອມມາເຂົ້າທາງຫຼັງ. ອັນນີ້ກະເປັນຂອງພາກວິຊາການທ່ອງທ່ຽວ. ໂອເຄ. ຫາມືກ້ອງ. ນີ້ ມາເບິ່ງ ມາເບິ່ງ ໂຕນີ້ນີ້ນະ. ອັນນີ້ຂອງ ອັນນີ້ກະຊິມຟຣີໄດ້ບໍ່? ໄດ້ ໄດ້ ໄດ້. ໄປລໍທາງພຸ້ນກະຊິມ ໄປລໍທາງພຸ້ນກະຊິມມາແລ້ວ ຢູ່ນີ້ຊິຊິມອີກແລ້ວ. ຊິມໄດ້ ຄັນຊິບໍ່ກັດເຂົ້າກິນ. ໄປຊິມຕົ້ນກະບອງເພັດບໍ່? 5,000 ກີບ. ກະບອງເພັດກະຊິມໄດ້ ເຮົາກະຊື້ລະໄດ້ເດ້ ຜູ້ໃດສົນໃຈເດ້ ຢາກໄດ້ຂະໜາດໃດ ຢາກໄດ້ແບບໃດ ກໍຊື້ໄດ້ຢູ່. ເພຈ Enjoy Tour ເພຈ Enjoy Tour. ຜູ້ໃດຢາກໄດ້ແບບໃດ ຄະນະອີ່ຫຍັງ ເດັກໄທອີ່ຫຍັງ ຄະນະເລີຍ ເຮັດທຸກສະຖາບັນ ເຂົາເຮັດທຸກສະຖາບັນ. ເຮົາຊິໄປທາງໃດ? ທຸກຄົນ ເຮົາເຫັນເປົ້າໝາຍຂອງເຮົາແລ້ວ ນັ້ນຄືບາຍສີຕຸກກະຕາ. ເຮົາຊິມາລອງຝີມືເບິ່ງວ່າ ສິລະປະແທ້ ສິລະປະແທ້ນີ້ ແທ້ ເບິ່ງ ໂອ້ຍ ສິລະປະລະດັບໃດລະ. ດຽວເຮົາໄປເລືອກເບິ່ງກ່ອນວ່າຊິເອົາໂຕໃດ. ຫຼາຍລາຄາ ເອົາໂຕນີ້ບໍ່ໄດ້ລະບາຍມາແລ້ວລະ ມາປະໄວ້ນີ້. ອຸ້ຍ ເຮົາຊິເລືອກໂຕໃດດີວະ? ມັນເຫຼືອແຕ່ແບບນີ້ ນີ້ນ້ອຍນິດດຽວ ຄັນເອົາໂຕໃຫຍ່ກໍບໍ່ໝັ້ນໃຈນະ ໂຕນີ້. ໂຕ 9000 ກໍໂອເຄເດ້ ໂຕ ນີ້ຫວາ ໂຕແກ່. ອຸ້ຍ ໂຕແກ່ ຄັກເດ້. ຈັບໄດ້ບໍ່? ຈິ້ມໄດ້ບໍ່? ຈິ້ມໄດ້ບໍ່ອີກ? ຈັບບໍ່ໄດ້ກໍຈັບແລ້ວ. ອຸ້ຍ ເອົາໂຕນີ້ອະ. ເອີ ແກ່ ໂອເຄບໍ່? ໂອເຄ ມັນຊິທາຍາກບໍ່ວະ? ມັນຊິທາເຂົ້າ ອັນ ທາແຕ່ສີຂຽວແລ້ວກໍແລ້ວ. ໂອ້ຍ ຈະທາຫຼາຍໆສີ ມັນຍັງບໍ່ແຍງໃສ່. ທາ ອີຫຍັງ ຕ້ອງໄດ້ຖາມເຈົ້ານັ້ນໃຫ້ບໍ່? ຕ້ອງແປງນີ້ທາເລີຍຫວາ? ທາເລີຍ ອ່ະ. ກໍປົນສີຟ້າ ວ່າມັນສີແດງໄດ້ບໍ່? ຄືບໍ່ ທາມົ້ວແລ້ວນະ. ທາອີຫຍັງ ເປັນອີຫຍັງ? ທຳມະດາໂລກບໍ່ຈຳ. ທຳມະດາໂລກໄມ່ຈຳ ສິລະປະ. ຕອນນີ້ຈຸ່ມນ້ຳກ່ອນນະ. ຈັບໃຫ້ກໍໄດ້ບໍ່? ໄປແລ້ວ ນີ້ ຕອນນີ້ເຮົາກໍໄດ້ທາສີແກ້ມທີ່ຮຽບຮ້ອຍແລ້ວ. ເບິ່ງ ສິລະປະຝີມືບໍ່ທຳມະດາ. ເບິ່ງໂຕ ເບິ່ງໂຕມັນສີຄົນປຸ້ງປີ້ງ ເບິ່ງຕາມັນສີຕົນຂະໜາດ. ແທ້ຫຼືເຫ້ຍ? ເຫ້ຍ ໂຕເງິນໂຕທອງ. ອຸ້ຍ ເຮົາຄືຊິຖືໄປບໍ່ໄດ້ ດຽວເອົາໄປຝາກໄວ້ກັບເຂົາເຈົ້າກ່ອນ. ເຮົາໄປເບິ່ງຮ້ານອື່ນຕໍ່. ຕອນນີ້ເຂົາເຈົ້າກຳລັງຊິປິດງານແລ້ວນີ້ ເຂົາເຈົ້າກໍຈັດໂຕະຈັດຕັ່ງ ເພາະວ່າມື້ແລງເຂົາເຈົ້າຊິມີແບບປະມານແບບງານລ້ຽງອີ່ຫຍັງຂອງພວກສິດເກົ່າອີ່ຫຍັງນະ 4 ປີມີເທື່ອໜຶ່ງ. ອຸ້ຍ ຢູ່ຮ້ານນັ້ນມີໝາກໄມ້ເປັນຕາແຊບ ແຕ່ວ່າຢູ່ຫັ້ນ ອັນນີ້ກໍເປັນຮ້ານທາສີຕຸກກະຕາ. ຄົນມາ ສາວຫຼາຍ ຜູ້ສາວຫຼາຍ ຢູ່ນີ້ມີແຕ່ຜູ້ສາວງາມ ເຊື່ອໂລດ ຜູ້ສາວພາກວິຊາທ່ອງທ່ຽວ ການໂຮງແຮມ. ກ້ອງບໍ່ເຫັນໜ້າ. ເອົ້າ ລືມເບິ່ງ ເບິ່ງຜູ້ສາວຢູ່ເດ້ ຢ່າເດີ. ອັນນີ້ກໍເປັນບ່ອນເຂົາເຈົ້າໃຫ້ຖ່າຍຮູບຟຣີ ເຮົາກໍແທ່ແວ່ຖ່າຍແລ້ວ. ຮ້ານນີ້ເປັນຮ້ານທີ່ຢາກແວ່ທີ່ສຸດ ແຕ່ວ່າຍັງບໍ່ໄດ້ແວ່ຈັກເທື່ອ. ເຂົ້າໄປແວ່ ເປັນພວກສິ້ນ ໃສ່ຟຣີ. ນີ້ເປັນຮ້ານເຊົ່າ. ໂອ້ ແດດເລີ່ມມາລະ ຮ້ານໃຫ້ເຊົ່າຊຸດ ຢູ່ນີ້ແຕ່ງໜ້າຟຣີພ້ອມເດ້. ຢູ່ຫັ້ນກໍຈະມີເປັນພວກກະຕ່າອີ່ຫຍັງ ບໍ່ຮ້ອນຫວາ? ຂະໜົມອີ່ຫຍັງທີ່ວ່າມັນເປັນ ເຂົາເອີ້ນວ່າອີ່ຫຍັງວະ ເປັນສິນຄ້າພວກໂອທັອບ ໂອດອບ ສິນຄ້າໂອທັອບ ໂອດອບມາແຕ່ໃສບັດນີ້? ພາສາລາວໃດ ໂອດອບ ໂອດອບ You know? ໂອ້ ກໍໂອທັອບກໍໝາຍເຖິງແບບມັນທັອບ ທັອບ ທັອບ ທັອບເຕຍ ພາສາລາວ ອຸ້ຍ ອັນນີ້ຢາກໄປໃສ່ຊຸດອັນນີ້ລອງເບິ່ງເລີຍ ຊິເປັນຈັ່ງໃດລະ ລອງເບິ່ງ ລອງເບິ່ງ. ເອົາຊຸດນີ້ບໍ່? ອຸ້ຍ ຊຸດໂປ້ ບໍ່ໃສ່ເສື້ອຊ້ອນ ວັນເກີດ ຊຸດວັນເກີດ ແຕ່ບໍ່ມີຫົວນົມ. ຊຸດວັນເກີດ ເອົາຊຸດນີ້ເອົາ ຫົວນົມຫາຍ. ໂອ້ຍ ເລືອກໃສ່ເປັນຊຸດນີ້ ຊຸດຫຍັງເຮົາກໍບໍ່ຮູ້ ກະ ຊຸດໄຕແດງ ຊຸດໄຕແດງ ໂອ້ຍ ບໍ່ໄດ້ ບໍ່ໄດ້ ນີ້ກໍເຫັນປ່ຽນຢູ່ ປ່ຽນຢູ່ໃນ ປ່ຽນບໍ່ ດຽວປ່ຽນໃຫ້ ເສື້ອຕົກ. ອຸ້ຍ ເຂົ້າໄປຖ່າຍນຳກໍບໍ່ໄດ້. ຕອນນີ້ເຮົາກໍໄດ້ໄປປ່ຽນຊຸດແລ້ວຮຽບຮ້ອຍ ແຕ່ຍັງເຫຼືອແຕ່ຜົມ ຕ້ອງໄດ້ເຮັດຜົມກ່ອນ. ບໍ່ເຮັດກໍໄດ້. ເຮັດກໍໄດ້ຫວາ ມັນຕ້ອງໃຫ້ມັນເຂົ້າ. ຫຼັງຈາກທີ່ເຮົາໄປໃສ່ຊຸດອີ່ຫຍັງມາຮຽບຮ້ອຍແລ້ວ ເປັນຈັ່ງໃດ ຄືບໍ່? ອັນນີ້ກໍເປັນຊຸດອັນເຜົ່າໄຕແດງ. ໂອເຄ ເຂົາເຈົ້າວ່ານະ ໜ້າຈະແມ່ນ. ຍາມມາຫົ່ມ. ແລ້ວຢູ່ນີ້ເຂົາເຈົ້າ ຖ້າເຊົ່າຊຸດຢູ່ນີ້ເນາະ ເຂົາເຈົ້າຈະໃຫ້ແບບ ຖ້າແມ່ນເຊົ່າຊຸດຢູ່ນີ້ ເຂົາເຈົ້າຈະມີແບບວ່າເຮັດຜົມແຕ່ງໜ້າອີ່ຫຍັງໃຫ້ຟຣີພ້ອມ ແລ້ວກໍມັນຈະມີບ່ອນໃຫ້ເຮົາຖ່າຍຮູບອີ່ຫຍັງນະ ເດ ມີຫຼາຍບ່ອນ ກໍຈະມີຕົງນັ້ນ ເຮົາໄປຖ່າຍຮູບ ຖ່າຍຮູບ. ຫຼັງຈາກທີ່ເຮົາໄປຖ່າຍຮູບ ໄປເລາະຖ່າຍແຕ່ລະບ່ອນແຕ່ລະຈຸດແລ້ວ ເມື່ອກີ້ກໍໄປປ່ຽນຊຸດມາແລ້ວເນາະ ເພາະວ່າແບັດ ເອີຍ ອີ່ຫຍັງ ຄວາມຈຳກ້ອງເຕັມ ກໍເລີຍວ່າຕ້ອງໄດ້ເຂົ້າມາປິດຄລິບຢູ່ໃນຫ້ອງນີ້ເນາະ. ກໍຄືແບບວ່າທີ່ມື້ນີ້ອັນຢາກມາເລາະ ກໍຄືແບບຢາກໃຫ້ທຸກຄົນໄດ້ເຫັນວ່າຢູ່ອັນພາກວິຊາການທ່ອງທ່ຽວ ການໂຮງແຮມອີ່ຫຍັງນີ້ນະ ແບບມັນກໍຈະມີແບບກິດຈະກຳອີ່ຫຍັງຫຼາຍຢ່າງ ແລ້ວກໍນັກສຶກສາຫັ້ນກໍມີຄວາມສາມັກຄີກັນ ຮັກແພງກັນ ແບບວ່າເຈົ້າກໍຊ່ວຍກັນ ແບບວ່າກໍມີຄວາມສາມາດແບບມີຄວາມຄິດສ້າງສັນອີ່ຫຍັງ ກໍບໍ່ແມ່ນແຕ່ວ່າພາກວິຊາຂອງເຮົາດອກເນາະ ກໍຄືແບບໝົດທຸກຄົນອີ່ຫຍັງແຫຼະ ຢູ່ໃນອັນຮຽນຫັ້ນກະແບບມີຄວາມສາມາດອີ່ຫຍັງກະ ຢ່າລືມວ່າຖ້າຜູ້ໃດຖືກໃຈ ຫຼືວ່າຢາກໃຫ້ນ້ອງເຮັດຄລິບຕໍ່ໄປ ກໍຢ່າລືມກົດໄລ້ກົດແຊເປັນກຳລັງໃຈໃຫ້ແດ່. ຖ້າວ່າເບິ່ງຢູ່ YouTube ກໍຢ່າລືມ Subscribe ກົດອີ່ຫຍັງແຫຼະ ກໍກົດໃຫ້ແດ່ຫັ້ນນະ.